ເລື່ອງນີ້ກຳລັງເປັນໄວຣັລໃນປະເທດບຣາຊິລ ແລະກະທົ່ວໂລກ ເມື່ອຊາຍຄົນໜຶ່ງຖ່າຍວິດີໂອ UFO ໄດ້. ສະບາຍດີທ່ານຜູ້ເບິ່ງທັງຫຼາຍ ພີ່ນ້ອງ, ຕອນນີ້ກຳລັງເປັນກະແສໄວຣັລໃນບຣາຊິລ ແລະກະທົ່ວໂລກເລີຍເນາະ ເມື່ອມີຜູ້ຊາຍຄົນໜຶ່ງຖ່າຍວິດີໂອ UFO ໄດ້ເນາະ. ຫຼັງຈາກນັ້ນຊີວິດລາວກໍບໍ່ປົກກະຕິ ພີ່ນ້ອງເອີຍ. ຄືເລື່ອງລາວທັງໝົດທັງມວນນີ້ເກີດຂຶ້ນໃນຕົ້ນໆເດືອນ 6 ນີ້ແຫຼະເນາະ, ເດືອນ 6 ປີ 2026 ນີ້ແຫຼະເນາະ. ມີຜູ້ຊາຍຄົນໜຶ່ງຊື່ວ່າໄມເນາະ. ຜູ້ຊາຍຄົນນີ້ຈິງໆແລ້ວລາວເປັນຄົນມັກຖ່າຍຄລິບເນາະ, ເຮັດລົງໃນຊ່ອງຂອງລາວເນາະ. ລາວກໍຖ່າຍກ່ຽວກັບຊີວິດ ວິຖີຊີວິດຂອງລາວຄືການລ້ຽງສັດ ເພາະວ່າລາວຢູ່ຫ່າງໄກຄວາມຈະເລີນຫັ້ນນະ ວ່າຊະ, ລາວຢູ່ຫ່າງໄກ ເປັນບ້ານນອກຂອງບຣາຊິລ ວ່າຊະ, ເປັນຊົນນະບົດຂອງບຣາຊິລເນາະ. ລາວກໍໃຊ້ຊີວິດແບບຊີ້ທຸກວັນຂອງລາວເນາະ, ລາວກໍຖ່າຍຄລິບການຮັກສາສັດ ການລ້ຽງສັດ ເຮັດເປັນຟາມຂອງລາວນະ, ຟາມນ້ອຍໆ ລາວຢູ່ຜູ້ດຽວແລ້ວເນາະ. ຫຼັງຈາກນັ້ນນະເນາະ ມີມື້ໜຶ່ງເນາະ ລາວກໍຖ່າຍຄລິບປົກກະຕິນີ້ແຫຼະ, ແຕ່ລາວຮູ້ສຶກວ່າມື້ນີ້ເມກຄືວ່າຫຼາຍຜິດປົກກະຕິ, ແລ້ວກໍພໍຕົກແລງໆແດ່ ຮູ້ສຶກວ່າໄກ່ລາວຫັ້ນ ຮູ້ສຶກກະຕື່ນ ຈັກຕື່ນອີ່ຫຍັງ ພວກໄກ່ພວກສັດລາວນະ ແບບຮ້ອງກະໂຕກກະຕາກຈັ່ງຊີ້ນະ. ລາວກໍຜິດປົກກະຕິ ຢູ່ດີໆກໍໄດ້ຍິນສຽງແບບວ່າ ສຽງອີດ ຄ້າຍກັບແບບເຂົາດຶງເຊືອກ ເຊືອກຄືເຊືອກຊິຂາດຊີ້ນະ, ແລ້ວກໍໄດ້ຍິນສຽງໂລຫະກະທົບກັນຫັ້ນນະ ແບບວ່າຖືກກັນນະ ດັງເປັງ ຊີ້ໄປຊີ້ນະ ພີ່ນ້ອງ ປະມານນີ້ເດີ. ແຕ່ບໍ່ໜ້າກໍບໍ່ໄດ້ຍິນລາວ ລາວເວົ້າປະມານລາວເນາະ, ແຕ່ບາງຊ່ວງລາວກໍໄດ້ໃຫ້ຟັງເດ້. ແລ້ວກໍຫຼັກເສົາໄຟຟ້າ ລາວ ຫຼັກເສົາໄຟ ລາວແບບວ່າ ທີ່ລາວຕຶງໄວ້ນະ ມັນກໍລົ້ມເນາະ, ລາວກໍຮູ້ສຶກແປກ ລາວກໍຮູ້ສຶກຕົກໃຈເນາະ. ທີນີ້ພໍຮອດຕອນຄ່ຳໆເນາະ ລາວກໍເຫັນເປັນແສງເນາະ ຢູ່ໃກ້ໆພຸ້ນເນາະ, ໃກ້ໆສາຍຕາລາວແດ່ເນາະ, ເປັນແບບວ່າເປັນໄຟຄ້າຍໆວົງລີເນາະ ຮອບໆເນາະ ເປັນຄ້າຍວົງລີນະ ຮອບໆ. ລາວຫຼຽວໄປ ລາວເລີຍຖ່າຍຄລິບໃຫ້ເບິ່ງນຳເນາະ, ຊຶ່ງໃນຄວາມເຊື່ອລາວວ່າເປັນ UFO ເນາະ, ລາວເຫັນກັບຕາເລີຍເນາະ ລາວຖ່າຍ. ຫຼັງຈາກທີ່ລາວຖ່າຍແລ້ວເນາະ ລາວເຜີຍແຜ່ລົງໄປໃນຊ່ອງ ໃນໂຊຊຽວເນາະ. ທີນີ້ກໍມີຄົນເຂົ້າມາຕິດຕາມລາວຫຼາຍ ໃຫ້ຄວາມສົນໃຈຫຼາຍເນາະ. ຫຼັງຈາກທີ່ກ່ອນໜ້ານີ້ມີຄົນຕິດຕາມລາວປະມານ 40,000 ກວ່າເນາະ, ເດ້ງມາລ້ານສອງລ້ານເນາະ ຄົນຕິດຕາມລາວເນາະ. ທີນີ້ກໍເລື່ອງມັນດັງລະດັບປະເທດ ລະດັບໂລກແລ້ວເນາະ. ລາວເວົ້າວ່າຊີວິດລາວກໍບໍ່ຄືເກົ່າເນາະ, ເພາະວ່າຫຍັງ? ເພາະວ່າມີລົດສີດຳ ລົດຕູ້ສີດຳ ຂີ່ລົດວົນໄປວົນມາຢູ່ໃນເຮືອນລາວນະພີ່ນ້ອງ. ປົກກະຕິລົດມັນກໍບໍ່ມີແຖວນັ້ນ ເພາະລາວຢູ່ແບບແຖວຊົນນະບົດນະພີ່ນ້ອງ. ທີນີ້ມີລົດວົນໄປວົນມາ ຂັບວົນໄປວົນມາຢູ່ນັ້ນລະ. ທີນີ້ລາວຢ້ານ ລາວບໍ່ກ້າອອກໄປໃສເລີຍ ທັງມີຄົນຂຽນເຂົ້າມາຫາລາວ ແລ້ວກໍມີທັງຫຼາຍໆຢ່າງເນາະ ທັງນັກຂ່າວຊີ້ນະພີ່ນ້ອງເອີຍ. ລາວກໍບໍ່ກ້າອອກຈາກເຮືອນລາວຕອນນີ້ເນາະ. ທີນີ້ຊາວໂຊຊຽວທີ່ເບິ່ງລາວກໍເປັນຫ່ວງເນາະ ເພາະວ່າເຂົາກໍເວົ້າວ່າ ຖ້າເກີດວ່າຜູ້ນີ້ເປັນຫຍັງໄປ ໃຫ້ຮູ້ເລີຍວ່າເກີດຈາກລົດຄັນສີດຳນີ້ແຫຼະຊີ້ນະ, ອາດຊິມີແບບໜ່ວຍງານຂອງປະເທດເຂົາຫັ້ນນະ ກ່ຽວກັບພວກນີ້ບໍ່ ຫຼືບໍ່ຊີ້ນະ, ອາດຊິມາຈັບໂຕລາວໄປຫຼືບໍ່ຊີ້ນະ, ຄວາມຄິດໃນຕອນນັ້ນຂອງລາວນະພີ່ນ້ອງ. ແຕ່ລາວເວົ້າວ່າ ໃນບ່ອນລາວຢູ່ກໍສັນຍານອິນເຕີເນັດກໍບໍ່ໄດ້ດີຫັ້ນນະ, ລາວຊິຕິດຕໍ່ ລາວຊິຫຍັງກັບໃຜກໍບໍ່ໄດ້ຊີ້ນະ, ບໍ່ຄ່ອຍໄດ້ເນາະ. ແຕ່ທີນີ້ກໍມີນັກຂ່າວແຫຼະພີ່ນ້ອງ ໄປສຳພາດເນາະ, ລາວກໍເລີຍວາດໃຫ້ເບິ່ງວ່າ ແຕ້ມໃຫ້ເບິ່ງວ່າຮູບເປັນປະມານໃດນະພີ່ນ້ອງ. ກໍ ເອົ້າ ພີ່ນ້ອງຄິດວ່າຈັ່ງໃດກັບເລື່ອງລາວນີ້ເນາະ? ສ່ວນຕົວບໍ່ໄດ້ແລ້ວ ບໍ່ໜ້າກໍບໍ່ຮູ້ດອກວ່າທີ່ເຫັນນັ້ນເປັນ UFO ຈິງຫຼືບໍ່ເນາະ, ແຕ່ບໍ່ໜ້າກໍເຊື່ອວ່າໃນໂລກຂອງເຮົາຫັ້ນ ມັນມີຢູ່ແລ້ວເນາະ ສິ່ງນອກໂລກ ສິ່ງທີ່ມີຊີວິດນອກໂລກ ຫຼືວ່າ UFO ເນາະ. ເພາະວ່າຫຍັງ? ເພາະວ່າຂະໜາດໂລກຂອງເຮົານີ້ ເຮົາກໍເປັນດາວດວງໜຶ່ງເດ້ ໃນໂລກເຮົານີ້ ຍັງກໍມີມະນຸດຄືພວກເຮົາເລີຍເນາະ. ແຕ່ດາວດວງອື່ນ ຫຼືວ່າໂລກອື່ນນະ ມັນກໍຕ້ອງມີສິ່ງທີ່ມີຊີວິດເນາະ, ອາດຊິໜ້າຕາບໍ່ຄືເຮົາເນາະ, ເຂົາອາດຊິມີຄວາມທັນສະໄໝ ອາດຊິມີຄວາມກ້າວໜ້າກວ່າເຮົາແລ້ວເນາະ, ເຂົາອາດຊິຢາກມາຫາເຮົາກໍໄດ້ເນາະ. ເພາະວ່າຫຍັງ? ອາດຊິຢາກມາສຳຫຼວດເບິ່ງຫັ້ນນະພີ່ນ້ອງ. ຂະໜາດເຮົາເນາະ ເຮົາກໍຍັງຢາກໄປສຳຫຼວດເບິ່ງໂລກອື່ນເນາະ. ສະນັ້ນເນາະ ມັນຍ່ອມມີຢູ່ແລ້ວເນາະ. ບໍ່ໜ້າເຊື່ອ ເຊື່ອແບບ 100% ນະວ່າມັນມີຢູ່ແລ້ວເນາະ. ຕາມນັ້ນເນາະ.